ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ. ເຈົ້າ, ທ່ານຜູ້ຊົມ, ລາຍການຂອງພວກເຮົາແມ່ນລາຍການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໃນການໃຫ້ຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນບັນດາພະຍາດຕ່າງໆ. ທ່ານຜູ້ຊົມ, ຝຸ່ນ PM2.5 ແມ່ນຝຸ່ນລະອອງຂະໜາດນ້ອຍ, ເຊິ່ງບໍ່ສາມາດເບິ່ງເຫັນດ້ວຍຕາເປົ່າໄດ້. ມັນລ່ອງລອຍຢູ່ໃນອາກາດເປັນເວລາດົນ, ສາມາດເຂົ້າສູ່ປອດ ແລະ ກະແສເລືອດຂອງຄົນເຮົາໄດ້ງ່າຍ. ຝຸ່ນລະອອງໝາຍເຖິງອະນຸພາບຂອງແຂງ ຫຼື ທາດທີ່ລອຍຢູ່ໃນອາກາດ, ມີຂະໜາດແຕກຕ່າງກັນ, ສາມາດເກີດຕາມທຳມະຊາດ, ເກີດຈາກກິດຈະກຳຂອງມະນຸດ, ເຊິ່ງຝຸ່ນບາງຊະນິດມີຂະໜາດໃຫຍ່ຈົນເບິ່ງເຫັນດ້ວຍຕາເປົ່າ ແລະ ບາງຊະນິດມີຂະໜາດນ້ອຍຈົນເບິ່ງບໍ່ເຫັນ ແລະ ຝຸ່ນຂະໜາດນ້ອຍນີ້ມີຜົນກະທົບຕໍ່ສຸຂະພາບຂອງຄົນເຮົາ. ເຈົ້າ, ສະນັ້ນ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ຈຶ່ງໄດ້ເປັນເຈົ້າການເພື່ອພ້ອມກັນຄວບຄຸມ, ປ້ອງກັນ, ແກ້ໄຂຝຸ່ນ PM2.5 ໃນຖັນແຖວຂອງກອງທັບ ໃຫ້ທັນກັບສະພາບຄວາມເປັນຈິງ. ທ່ານຜູ້ຊົມ, ມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ໄດ້ມີໂອກາດມາຮ່ວມສົນທະນາກັບທ່ານໝໍອະນຸສາ ລັດສະວົງ ວິຊາການພະແນກອະນາໄມສິ່ງແວດລ້ອມ ແລະ ຈັດຫານ້ຳສະອາດ ສະຖາບັນອະນາໄມ 108 ກອງທັບ ກ່ຽວກັບຝຸ່ນ PM2.5 ເຊິ່ງຕອນນີ້ທ່ານກໍຢູ່ໃນລາຍການຂອງພວກເຮົາແລ້ວ. ສະບາຍດີ. ເຈົ້າ, ສະບາຍດີ. ສະບາຍດີ. ຕອນນີ້ໃຫ້ທ່ານແນະນຳຕົວອີກເທື່ອໜຶ່ງເຈົ້າ. ຂ້າພະເຈົ້າ ຮ້ອຍໂທ ອະນຸສາ ລັດສະວົງ ວິຊາການຈາກສະຖາບັນກັນພະຍາດກອງທັບ. ເຈົ້າ, ຫົວຂໍ້ທີ່ຈະຮ່ວມສົນທະນາໃນມື້ນີ້ກ່ຽວກັບຝຸ່ນ PM2.5 ຢາກໃຫ້ທ່ານໝໍໃຫ້ນິຍາມກ່ຽວກັບຝຸ່ນ PM2.5 ມີຄືແນວໃດເຈົ້າ? ເຈົ້າ, ຝຸ່ນ PM2.5 ໝາຍເຖິງຝຸ່ນລະອອງທີ່ມີຂະໜາດນ້ອຍ, ເຊິ່ງມີຂະໜາດເສັ້ນຜ່າສູນກາງແມ່ນ 2.5 ໄມຄອນເນາະ, ເປັນຂະໜາດທີ່ນ້ອຍຫຼາຍ, ແລ້ວກະທຽບໃສ່ເສັ້ນຜົມຂອງຄົນເຮົານີ້ມີຄວາມນ້ອຍກວ່ານີ້ 20 ຫາ 30 ເທື່ອ ແລະ ດ້ວຍຄວາມທີ່ມັນມີຂະໜາດນ້ອຍເນາະ, ມັນຈຶ່ງສາມາດລອຍຢູ່ໃນອາກາດນີ້ໄດ້ດົນ ແລະ ເຂົ້າສູ່ລະບົບຮ່າງກາຍ, ເຂົ້າສູ່ລະບົບຫາຍໃຈເຮົານີ້ໄດ້ງ່າຍ. ເຈົ້າ, ແລ້ວຝຸ່ນ PM2.5 ນີ້ແມ່ນສາເຫດເກີດມາຈາກຫຍັງເຈົ້າ? ສຳລັບສາເຫດ ຈະມີຢູ່ສອງສາເຫດ. ເຈົ້າ. ຄືສາເຫດທຳອິດແມ່ນກິດຈະກຳຈາກມະນຸດ. ເຈົ້າ. ກໍຄືການເຜົາໄໝ້ຂອງນ້ຳມັນເຊື້ອໄຟ, ຄືຈາກຄວັນລົດ ແລ້ວກະຄວັນຈາກໂຮງງານອຸດສາຫະກຳຕ່າງໆເນາະ, ແລ້ວກະການເຜົາຂີ້ເຫຍື້ອ, ການຈູດປ່າເຮັດໄຮ່ ແລະ ອີກສາເຫດໜຶ່ງກໍຄືການປະຕິກິລິຍາທາງທາດເຄມີຢູ່ໃນອາກາດ, ເຊິ່ງໂຕນີ້ແມ່ນເກີດຂຶ້ນເອງໂດຍທຳມະຊາດ. ເຈົ້າ, ແລ້ວຄ່າຝຸ່ນ PM ລະດັບໃດຈຶ່ງເອີ້ນວ່າເລີ່ມອັນຕະລາຍ? ກ່ອນເຮົາຊິເຂົ້າໄປຮູ້ວ່າຄ່າອັນຕະລາຍເນາະ, ກ່ອນອື່ນເຮົາຢາກໃຫ້ຮູ້ຈັກຄ່າ AQI. ເຈົ້າ. ຫຍໍ້ມາຈາກ Air Quality Index. ເຈົ້າ. ໝາຍເຖິງຫົວໜ່ວຍຄ່າວັດແທກຂອງຝຸ່ນ PM2.5. ຖ້າແມ່ນເລີ່ມຈາກ 0 ຫາ 50 ເນາະ, ຄ່າໂຕນີ້ຈະເປັນອາກາດດີ. ຖ້າ 50 ຫາ 100 ຖືວ່າອາກາດບໍ່ຄ່ອຍດີປານໃດລະ. ຖ້າເກີນ 100 ແມ່ນອັນຕະລາຍຕໍ່ສຸຂະພາບຄົນລະ. ເຈົ້າ. ເຈົ້າ, ຖ້າວ່າປະຊາຊົນທາງບ້ານເຮົາຢາກຕິດຕາມຫາຄ່າຂອງຝຸ່ນ PM2.5 ເນາະ, ແມ່ນເຮົາສາມາດຕິດຕາມໄດ້ໃນຊ່ອງທາງໃດແດ່ທ່ານໝໍ? ເຈົ້າ. ຕິດຕາມໃນແອັບ ເຈົ້າ, ມີແອັບ AQI ເລີຍເນາະ. ເຈົ້າ. ເປັນໂຕທີ່ວ່າໃສ່ໜ້າກາກຫັ້ນເນາະ. ແລ້ວກະອີກຊ່ອງທາງໜຶ່ງກະຄືຕິດຕາມທາງຂ່າວສານການແພດເນາະ, ມັນຈະມີເພຈຢູ່ໃນເຟສບຸກ, ໂຕນັ້ນກະຈະອັບເດດຄ່າຝຸ່ນຢູ່ຕະຫຼອດເຈົ້າ. ຂອງກະຊວງສາທາລະນະສຸກເຮົາເນາະ. ເຈົ້າ. ແມ່ນລະ. ແລ້ວກະທາງອີ່ຫຍັງເກາະທ່ານໝໍ? ກົມອຸຕຸນິຍົມ. ກົມອຸຕຸນິຍົມ. ໂອເຄ. ເຈົ້າ. ເຈົ້າ, ແລ້ວເຮົາຮູ້ນິຍາມຂອງຝຸ່ນ PM2.5 ແລ້ວ, ແລ້ວເຮົາຢາກຮູ້ວ່າຖ້າຝຸ່ນ PM2.5 ເຂົ້າໄປໃນຮ່າງກາຍຂອງຄົນເຮົານີ້ຈະມີຜົນກະທົບຕໍ່ສຸຂະພາບແນວໃດເຈົ້າ? ເຈົ້າ, ເບື້ອງຕົ້ນເນາະ ຖ້າເຮົາໄດ້ຮັບຝຸ່ນ PM2.5 ແລ້ວ ບາງຄົນຈະມີອາການແສບຄໍ, ໄອ, ແສບຕາ, ແໜ້ນໜ້າເອິກ, ຫາຍໃຈລຳບາກ, ແລ້ວກະບາງຄົນເນາະ ຜູ້ທີ່ວ່າເປັນຫອບຫືດຢູ່ແລ້ວ ອາການກໍຈະຮ້າຍແຮງກວ່າເກົ່າ. ຖ້າໄດ້ຮັບຝຸ່ນ PM ເປັນເວລາດົນ ກໍຈະເຮັດໃຫ້ເປັນພະຍາດໂລກປອດ, ຫົວໃຈ, ຮ້າຍແຮງໄປກວ່າຫັ້ນ ກໍເປັນອີກສາເຫດໜຶ່ງທີ່ພາໃຫ້ເກີດເປັນມະເຮັງປອດໄດ້. ເຈົ້າ. ເຈົ້າ, ແລ້ວຖ້າເຮົາຮູ້ສຶກເນາະ ມີອາການແລ້ວນະ ເຮົາຄວນມີວິທີຮັກສາແນວໃດແດ່ທ່ານໝໍ? ເຈົ້າ, ຫຼັງຈາກເຮົາສຳຜັດກັບຝຸ່ນ PM 2.5 ແລ້ວເນາະ, ເຈົ້າ ເຮົາເລີ່ມມີອາການແລ້ວ, ເວລາເຮົາກັບບ້ານ ໃຫ້ຮີບອາບນ້ຳເນາະ ແລ້ວກະດື່ມນ້ຳໃຫ້ຫຼາຍໆ. ເຈົ້າ ເຈົ້າ ເພື່ອໃຫ້ດີຂຶ້ນ. ແລ້ວຜ້າປິດປາກອະນາໄມທົ່ວໄປທີ່ເຮົາໃຊ້ເປັນປະຈຳນີ້ ແມ່ນສາມາດປ້ອງກັນຝຸ່ນ PM 2.5 ໄດ້ບໍ່? ແນະນຳໃຫ້ໃສ່ເປັນໜ້າກາກ N95 ຫຼາຍກວ່າ, ເພາະວ່າໜ້າກາກ N95 ເນາະ ຈະສາມາດກອງຝຸ່ນທີ່ມີຂະໜາດນ້ອຍໄດ້ດີກວ່າ. ເຈົ້າ. ແລະ ຢາກຖາມທ່ານໝໍຕື່ມອີກວ່າ ກຸ່ມໃດເນາະທີ່ເປັນກຸ່ມສ່ຽງທີ່ຈະໄດ້ຮັບອັນຕະລາຍຫຼາຍທີ່ສຸດເຈົ້າ? ສຳລັບກຸ່ມສ່ຽງເນາະ ຈະແມ່ນກຸ່ມຜູ້ສູງອາຍຸ, ກຸ່ມເດັກນ້ອຍ ແລ້ວກະແມ່ຍິງຖືພາ ແລ້ວກະຜູ້ທີ່ວ່າເປັນໂລກປະຈຳໂຕເນາະ, ເພາະວ່າຜູ້ສູງອາຍຸ ແລະ ເດັກນ້ອຍ ລະບົບຫາຍໃຈຂອງເຂົາເຈົ້າຈະອ່ອນກວ່າຄົນປົກກະຕິ. ເຈົ້າ. ສະແດງວ່າພູມຕ້ານທານຖືວ່າຍັງບໍ່ທັນແຂງແຮງເນາະ. ແມ່ນ. ເຈົ້າ. ເຈົ້າ, ຢາກຖາມທ່ານໝໍຕື່ມອີກວ່າ ມັນມີຜົນກະທົບຕໍ່ຮ່າງກາຍຂອງຄົນເຮົາແລ້ວ ມັນມີຜົນກະທົບຕໍ່ສິ່ງແວດລ້ອມອີກບໍ່ເຈົ້າ? ແມ່ນແລ້ວເນາະ, ມີຜົນກະທົບໂດຍລວມເລີຍ. ຄືຫຼັກໆເຮັດໃຫ້ວິໄສທັດໃນການເບິ່ງເຫັນນີ້ຕ່ຳລົງເນາະ, ແລ້ວກະອັນຕະລາຍຕໍ່ກັບສັດພ້ອມ, ເພາະວ່າສັດກະຫາຍໃຈຄືກັນກັບຄົນເຮົາ, ກະເຮັດໃຫ້ພືດນີ້ ມີອັນຕະລາຍຕໍ່ພືດການກະເສດ ແລະກະຄຸນນະພາບຂອງອາກາດນີ້ຕ່ຳລົງເຈົ້າ. ສະແດງວ່າຝຸ່ນ PM ນີ້ຖືວ່າເປັນວົງກວ້າງຫຼາຍເນາະ, ຖືວ່າມີຜົນກະທົບທີ່ຮ້າຍແຮງຫຼາຍ. ແລະຢາກຖາມທ່ານໝໍຕື່ມອີກວ່າ ເຮົາຄວນມີວິທີປ້ອງກັນຝຸ່ນ PM 2.5 ນີ້ ມີວິທີປ້ອງກັນແບບໃດແດ່ທ່ານໝໍ? ເຈົ້າ, ສຳລັບວິທີປ້ອງກັນເນາະ, ກ່ອນອື່ນແຕ່ເຮົາຄວນເຊັກເບິ່ງອາກາດ. ເຈົ້າ. ມື້ໃດທີ່ວ່າມີຄ່າຝຸ່ນຂຶ້ນສູງເນາະ, ເຮົາຄວນໃສ່ໜ້າກາກ ເຈົ້າ ອະນາໄມ N95 ແລ້ວກະຄວນຫຼີກລ່ຽງກິດຈະກຳກາງແຈ້ງເນາະ. ເຈົ້າ. ແລ້ວກະເປັນໄປໄດ້ລະແມ່ນບໍ່ຄວນອອກບ້ານ, ຢູ່ໃນບ້ານກະປິດປະຕູ ປິດປ່ອງຢ້ຽມ ເພື່ອບໍ່ໃຫ້ຝຸ່ນນີ້ເຂົ້າມາເນາະ. ແລ້ວກະຖ້າເປັນໄປໄດ້ແມ່ນມີເຄື່ອງຟອກອາກາດຈະດີ, ເຈົ້າ ຈະຊ່ວຍໃນການຫາຍໃຈດີຂຶ້ນ. ເຈົ້າ. ເຈົ້າ, ທ່ານຜູ້ຊົມ, ຝຸ່ນ PM 2.5 ເຖິງມັນຈະມີຄວາມອັນຕະລາຍຮ້າຍແຮງ, ແຕ່ພວກເຮົາກໍສາມາດປ້ອງກັນໄດ້ ດ້ວຍການດື່ມນ້ຳທີ່ສະອາດເປັນປະຈຳ, ໃສ່ຜ້າປິດປາກ ແລະ ງົດກິດຈະກຳກາງແຈ້ງ. ເພື່ອເປັນການຕອບຕ້ານ, ຄວບຄຸມ, ປ້ອງກັນຝຸ່ນ PM 2.5 ທາງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ມີແບບແຜນຄືແນວໃດແດ່ເຈົ້າ? ເຈົ້າ, ທາງສະຖາບັນຂອງພວກເຮົາເນາະ ກະໄດ້ມີການຕິດຕາມກວດກາສະພາບຝຸ່ນ ແລ້ວກະແຈ້ງໃຫ້ບັນດາສະຫາຍຢູ່ພາຍໃນກົມກອງຫັ້ນ ມີການຕື່ນໂຕໃສ່ໜ້າກາກ ແລ້ວກະຫຼຸດການກໍ່ຝຸ່ນເພີ່ມພາຍໃນກົມກອງ. ເຈົ້າ. ເຈົ້າ, ແລ້ວຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ປ້ອງກັນຝຸ່ນ PM 2.5 ດັ່ງກ່າວ ເຫັນວ່າມີຜົນໄດ້ຮັບຄືແນວໃດເຈົ້າ? ເຈົ້າ, ເຫັນວ່າເນາະ ພາຍໃນກົມກອງ ພະນັກງານຂອງເຮົາກະມີຄວາມຮັບຮູ້, ຄວາມເຂົ້າໃຈ, ມີຄວາມຕື່ນໂຕຫຼາຍຂຶ້ນເນາະ. ເຈົ້າ. ແລ້ວກະຫຼຸດຜ່ອນການເຜົາໄໝ້ພາຍໃນກົມກອງ, ເຮັດໃຫ້ບໍ່ມີການເຈັບເປັນຈາກຝຸ່ນ ແລ້ວກະມີປະສິດທິພາບໃນການເຮັດວຽກຫຼາຍຂຶ້ນ. ເຈົ້າ. ແລະ ຕອນທ້າຍນີ້ເນາະ ຢາກໃຫ້ທ່ານໝໍເນາະ ສະຫຼຸບຕີລາຄາການຈັດຕັ້ງບັນດາມາດຕະການເນາະ ວ່າໄດ້ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດເຈົ້າ ທ່ານໝໍ? ເຈົ້າ, ສຳລັບຂໍ້ສະດວກເນາະ ກະເຫັນວ່າທຸກຄົນພາຍໃນກົມກອງເນາະ ມີການຮ່ວມມື. ເຈົ້າ. ເພາະວ່າທຸກຄົນແນມເຫັນບັນຫາຜົນກະທົບຂອງຝຸ່ນ PM 2.5 ນີ້ເນາະ ແນມເຫັນອັນຕະລາຍຂອງມັນຫັ້ນເນາະ. ເຈົ້າ, ແລະ ຂໍ້ຫຍຸ້ງຍາກກະມີຄືກັນເນາະ ເພາະວ່າຍັງບໍ່ທັນມີເຄື່ອງມືທີ່ທັນສະໄໝຕອບສະໜອງໃຫ້ພວກເຮົາໄດ້ ແລ້ວກະອີກຢ່າງໜຶ່ງກະການສຸຂະສຶກສາໃຫ້ກົມກອງອື່ນກະຍັງບໍ່ທົ່ວເຖິງ. ເຈົ້າ. ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນ, ທາງທີມງານລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍສະແດງຄວາມຂອບອົກຂອບໃຈນຳທ່ານໝໍ ອະນຸຊາ ລາຊະວົງ ທີ່ສະຫຼະເວລາອັນມີຄຸນຄ່າມາຮ່ວມໃນການສົນທະນາໃຫ້ຄວາມຮູ້ກ່ຽວກັບຝຸ່ນ PM 2.5 ເຈົ້າ. ເຈົ້າ, ຂອບໃຈ. ແລະ ສຳລັບມື້ນີ້ເນາະ ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ກໍຕ້ອງຂໍອວຍພອນໄຊໃຫ້ທ່ານໝໍ ອະນຸຊາ ລາຊະວົງເນາະ ຈົ່ງມີແຕ່ສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ຂໍຂອບໃຈ.